ໃນວັນທີ 24 ກຸມພາ 2026 ນີ້, ສະຫາຍ ບຸນເຖິງ ດວງສະຫວັນ ກຳມະການສູນກາງພັກ, ເລຂາພັກແຂວງອັດຕະປືພ້ອມຄະນະ ໄດ້ເຄື່ອນໄຫວຢ້ຽມຢາມ ແລະ ອວຍພອນຄະນະນຳ ແລະ ປະຊາຊົນແຂວງກວາງງາຍ ສາທາລະນະລັດສັງຄົມນິຍົມຫວຽດນາມ ເນື່ອງໃນໂອກາດບຸນປີໃໝ່ປະຈຳຊາດຂອງສາທາລະນະລັດສັງຄົມນິຍົມຫວຽດນາມ. ພິທີຕ້ອນຮັບໄດ້ຈັດຂຶ້ນຢ່າງສົມກຽດທີ່ສຳນັກງານຫ້ອງວ່າການຄະນະພັກແຂວງກວາງງາຍ ໂດຍໃຫ້ກຽດຕ້ອນຮັບຂອງສະຫາຍ ໂຮ ວັນນຽນ ກຳມະການສູນກາງພັກ, ເລຂາພັກແຂວງກວາງງາຍ ພ້ອມດ້ວຍຄະນະນຳຂອງແຂວງ. ໃນພິທີທີ່ມີຄວາມໝາຍສຳຄັນນີ້, ທັງສອງຝ່າຍໄດ້ຮ່ວມກັນສະແດງຄວາມຊົມເຊີຍຕໍ່ຜົນສຳເລັດອັນຍິ່ງໃຫຍ່ຂອງກອງປະຊຸມໃຫຍ່ຄະນະຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແລະ ກອງປະຊຸມໃຫຍ່ຄະນະຜູ້ແທນທົ່ວປະເທດຄັ້ງທີ 14 ຂອງພັກຄອມມູນິດຫວຽດນາມ. ພ້ອມນັ້ນ, ທັງສອງຝ່າຍໄດ້ຕີລາຄາສູງຕໍ່ສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານລະຫວ່າງແຂວງອັດຕະປື ແລະ ແຂວງກວາງງາຍ ທີ່ນັບມື້ນັບກ້າວເຂົ້າສູ່ລວງເລິກ ແລະ ເຕີບໃຫຍ່ຂະຫຍາຍຕົວຢ່າງບໍ່ຢຸດຢັ້ງ. ໂອກາດດັ່ງກ່າວ, ສະຫາຍ ບຸນເຖິງ ດວງສະຫວັນ ໄດ້ຕາງໜ້າໃຫ້ຄະນະນຳ ແລະ ປະຊາຊົນລາວແຂວງອັດຕະປື ໄດ້ກ່າວຄຳອວຍພອນໄຊອັນປະເສີດ ເນື່ອງໃນໂອກາດປີໃໝ່ປະຈຳຊາດຫວຽດນາມປີ 2026 ນີ້. ຂໍສົ່ງພອນໄຊອັນປະເສີດມາຍັງສະຫາຍ ໂຮ ວັນນຽນ ພ້ອມດ້ວຍຄະນະນຳທຸກຂັ້ນ, ຕະຫຼອດຮອດພະນັກງານລັດຖະກອນກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ປະຊາຊົນຊາວແຂວງກວາງງາຍທຸກທົ່ວໜ້າ. ຈົ່ງມີສຸຂະພາບແຂງແຮງ, ມີຄວາມຜາສຸກທັງກາຍ ແລະ ໃຈ, ປະສົບຜົນສຳເລັດໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 14 ຂອງພັກຄອມມູນິດຫວຽດນາມ. ອວຍພອນໃຫ້ສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງຊາດລາວ-ຫວຽດນາມ, ເວົ້າລວມເວົ້າສະເພາະລະຫວ່າງແຂວງອັດຕະປື ແລະ ແຂວງກວາງງາຍ ຈົ່ງໝັ້ນຄົງຕະຫຼອດໄປ. ໂອກາດນີ້ແຂວງອັດຕະປືຍັງໄດ້ມອບເຄື່ອງຊ່ວຍເຫຼືອໃຫ້ແກ່ປະຊາຊົນແຂວງກວາງງາຍທີ່ໄດ້ຮັບຜົນກະທົບໄພພິບັດທາງທຳມະຊາດ ຈາກເຫດການລົມພາຍຸພັດໃນລະຫວ່າງເດືອນຕຸລາຫາເດືອນພະຈິກປີ 2025 ທີ່ຜ່ານມາ, ເຊິ່ງປະກອບມີເຂົ້າສານຈຳນວນ 1 ໂຕນ ແລະ ເງິນສົດ 150 ລ້ານກີບ.